ສາວລາວຄົນນີ້ພູດໄດ້ເຕັມປາກ ຖ້າໄມ່ມີປະເທດໄທ ຊີວິດເຂົາຄົງໄມ່ດີຂຶ້ນ. ກາບສະຫວັດດີ ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ພົບພໍ້ກັບບ່າວສົມໝາຍ. ບ່າວສົມໝາຍຊິພາມາເບິ່ງຄລິບຄລິບໜຶ່ງເນາະພີ່ນ້ອງ, ສາວລາວທີ່ວ່າຈົນທີ່ສຸດໃນໝູ່ບ້ານເນາະ ແລ້ວກະເພິ່ນຕັດສິນໃຈທີ່ວ່າຖິ້ມບ້ານເກີດ ລົງມາທຳງານ ມາຫາງານທຳທີ່ປະເທດໄທ ຕັ້ງແຕ່ອາຍຸ 12 ປີ ຈົນເທົ່າທຸກວັນນີ້ ຊີວິດຂອງເພິ່ນດີຂຶ້ນຫຼາຍເນາະ. ນັ້ນກໍຄື ສາວພອນ ຄົນເກັ່ງ ຫຼືວ່າຄົນສູ້ຊີວິດເນາະພີ່ນ້ອງເນາະ. ບໍ່ເວົ້າຫຍັງຫຼາຍເນາະພີ່ນ້ອງ, ດຽວບ່າວສົມໝາຍພາໄປຮັບຊົມຄລິບນຳກັນເລີຍເນາະ. ໄປ. ອ້າຍຂໍຖາມນ້ອງພອນແດ່, ນ້ອງພອນມາຢູ່ປະເທດໄທນີ້ຈັກປີແລ້ວ? ມາຢູ່ຕັ້ງແຕ່ອາຍຸ 12 ປີ. ອໍ 12 ປີແລ້ວບໍ? ແມ່ນ. ໄດ້ຫຍັງຈາກປະເທດໄທ ອ້າຍຖາມແດ່? ເອົາເວົ້າຕົງໆ ຈາກທີ່ເມື່ອກ່ອນຄອບຄົວທີ່ທຸກຍາກ ແມ້ແຕ່ຊິໄປໂຮງຮຽນກະຍັງບໍ່ມີເງິນຊື້ລົດຖີບເລີຍ. ອໍ ແບບວ່າຄົນອື່ນເຂົາຂີ່ລົດຖີບ ເຮົາກະຍ່າງ ແລ້ວບັດນີ້ບາງເທື່ອຂໍຂີ່ກັບໝູ່ ໝູ່ກໍບອກວ່າຢ້ານລົດຊິຮົ່ວ. ໂອ້ໂຫ ທັງທີ່ທາງເຮົາກໍເປັນຄົນໂຕນ້ອຍ ແລ້ວໝູ່ບໍ່ໃຫ້ຂີ່ ຖາມວ່າເສຍໃຈບໍ່? ເສຍໃຈ. ແລ້ວບັດນີ້ ຄືແບບວ່າຖາມວ່າໄດ້ອີ່ຫຍັງ ເຮົາກໍຍອມຮັບວ່າ ຄືເຮົາເປັນຄົນທີ່ແບບວ່າສູ້ ແລະ ດີ້ນລົນມາໂດຍຕະຫຼອດ ຕັ້ງແຕ່ຢູ່ບ້ານ. ແລ້ວພໍເຮົາມາກຸງເທບ ເຮົາມາຢູ່ອາຍຸ 12 ປີ ເຮົາມາຢູ່ນະ ເຮົາກໍເຮັດງານເມື່ອກ່ອນ ເມື່ອກ່ອນເຮົາເຮັດງານຮ້ານອາຫານ. ໂອ້ໂຫ ແລ້ວບັດນີ້ເຮົາກໍອອກຈາກຮ້ານອາຫານ ຄືເຮົາຮູ້ໂຕວ່າເຮົາບໍ່ມັກ. ອອກຈາກຮ້ານອາຫານແລ້ວໄປໃສຕໍ່? ແລ້ວມາລ້ຽງຄົນແກ່. ລ້ຽງຜູ້ເຖົ້າອີກ? ແມ່ນ. ປາໂທ້ ລ້ຽງຄົນແກ່. ບັດນີ້ພໍລ້ຽງຄົນແກ່ ຖາມວ່າເງິນເດືອນດີບໍ່? ກໍດີຢູ່ ແຕ່ວ່າເຮົາບໍ່ມັກ. ຄືແບບວ່າ ບາງເທື່ອເພິ່ນກໍຈົກຂີ້ຈົກຍ່ຽວ ເພິ່ນອີ່ຫຍັງຊີ້. ແມ່ນໆ ລ້ຽງຜູ້ເຖົ້າກໍປະມານນັ້ນແຫຼະພີ່ນ້ອງເນາະ. ແມ່ນ. ແລ້ວບັດນີ້ເຮົາກໍອອກ ເຮົາກໍມາຢູ່ນີ້ ມາຢູ່ບ່ອນປັດຈຸບັນເນີ້ຍ. ໂອ້ ມາຢູ່ໝ່ອງປັດຈຸບັນນີ້ຈັກປີແລ້ວນ້ອງພອນ? ເຮົາມາຢູ່ 45 ປີແລ້ວ. 15 ປີແລ້ວ? ແມ່ນ. ປາໂທ້ ພີ່ນ້ອງ ເພິ່ນຢູ່ມາຢູ່ 15 ປີ. ອ້າຍຂໍຖາມແດ່ ໄດ້ຢູ່ນີ້ເງິນເດືອນໄດ້ຫຼາຍບໍ່? ເຮົາມາໃໝ່ນະ ເງິນເດືອນ 4,500. ເຂົ້າແລກໆນີ້ 4,500 ບໍ່? ແມ່ນ. ປັດຈຸບັນ? ປັດຈຸບັນໄດ້ 20,000. ປາໂທ້ ພີ່ນ້ອງ 20,000. ຈາກເງິນ 20,000 ຄືວ່າກິນຢູ່ກັບເຈົ້ານາຍບໍ່? ແມ່ນ. ຫ້ອງເຊົ່າເຂົາຊື້ບໍ່? ບໍ່ ຫ້ອງບໍ່ໄດ້ເຊົ່າ ເຂົາບໍ່ໄດ້ຊື້. ຄືຢູ່ກັບເຈົ້ານາຍເບິດ? ແມ່ນ. ໂອ້ ພີ່ນ້ອງເນາະ ຫ້ອງເພິ່ນກໍໃຫຍ່ຢູ່ເດ້ພີ່ນ້ອງ, ບ່າວໄຊເຫັນກໍໃຫຍ່ເດ້ພີ່ນ້ອງ, ຢູ່ໄດ້ເປັນຫ້າຫົກຄົນພຸ້ນລະ. ເອົາ ອ້າຍຢາກຖາມວ່າ ທີ່ຢູ່ນຳເພິ່ນປັດຈຸບັນນີ້ ໄດ້ຈາກອີ່ຫຍັງຫຼາຍໆຢ່າງບໍ່ທີ່ຜ່ານມາ? ໄດ້ບ້ານ ຫຼັກໆຄືໄດ້ບ້ານ. ໂອ້ໂຫ ແລ້ວກໍໄດ້ທີ່ນາໃຫ້ພໍ່ແມ່. ບ້ານນີ້ສ້າງຈັກແສນເນາະ? ລ້ານນິດໆ. ປາໂທ້ ລ້ານບາດນີ້ບໍ່ ຫຼືລ້ານກີບ? ລ້ານບາດ. ປາໂທ້ ພີ່ນ້ອງ ເງິນລ້ານບາດເນາະ ຄືວ່າໄດ້ຈາກປະເທດໄທນີ້ບໍ່? ແມ່ນ. ພີ່ນ້ອງເອີຍ ເພິ່ນສ້າງບ້ານ ເອົາ ຈາກສ້າງບ້ານນີ້ມີຫຍັງແດ່ອີກ? ໄດ້ທີ່ນາໃຫ້ພໍ່ແມ່. ໂອ້ໂຫ ໄດ້ທີ່ນາໃຫ້ພໍ່ແມ່ອີກເນາະ. ນາກໍຄືຊິແພງເນາະ, ນາກໍເທົ່າໃດເນາະ? ນາກໍຖາມວ່າແພງບໍ່? ສຳລັບຄົນຫາເຊົ້າກິນຄ່ຳກໍແພງ. ໂອ້ ກໍແສນນິດໆ. ໂອ້ ອ້າຍຢາກຖາມວ່າຄວາມແຕກຕ່າງບ້ານເຮົາກັບປະເທດໄທມັນແຕກຕ່າງກັນບໍ່? ສຳລັບໂຕເຮົາເອງແຕກຕ່າງຫຼາຍ. ປະເທດໄທນີ້ຄືປ່ຽນຊີວິດເຮົາ. ໂອ້ ຖ້າເຮົາຢູ່ບ້ານ ເຮົາກໍຄືຊິບໍ່ມີເງິນ. ຢູ່ບ້ານເຮົາກັບປະເທດໄທມີຄວາມແຕກຕ່າງບໍ່ ຖາມ? ມີຄວາມແຕກຕ່າງຫຼາຍ. ແຕກຕ່າງແບບໃດວ່າ ຄືວ່າມີງານທຳບໍ່ ຫຼືຢູ່ບ້ານເຮົາບໍ່ມີງານທຳຈັ່ງຊີ້ບໍ່? ຢູ່ບ້ານເຮົາ ສຳລັບເຮົານະ ສຳລັບໂຕເຮົາເອງ. ແມ່ນ. ສຳລັບໂຕເຮົາເອງ ຢູ່ບ້ານເຮົາຄືບໍ່ມີງານເຮັດ. ແຕ່ວ່າຢູ່ປະເທດໄທອະ ຕໍ່ໃຫ້ເຈົ້າບໍ່ໄດ້ຮຽນ ເຈົ້າກໍມີງານເຮັດ. ຄ່າແຮງຂັ້ນຕ່ຳກໍ 9,000 ແລ້ວ. ແມ່ນ ປັດຈຸບັນນີ້ແມ່ນບໍ່? ແມ່ນ 9,000 ຫຼື 10,000 ແລ້ວ. ເນາະ ພີ່ນ້ອງເນາະ ຄືວ່າເພິ່ນສູ້ຊີວິດຢູ່ເດ້ພີ່ນ້ອງເນາະ. ບ້ານກໍໄດ້ເປັນ ສ້າງເປັນລ້ານບາດບໍ່ໄດ້ພີ່ນ້ອງເນາະ. ຄັນບໍ່ມີປະເທດໄທນີ້ ນ້ອງພອນຄິດວ່າແບບໃດ? ຄັນບໍ່ມີປະເທດໄທ ຊີວິດເຮົາກະເບິ່ງຊົງກະຄືຊິແບບວ່າ ຊິຢູ່ຈຸດໆນັ້ນແຫຼະ. ຈຸດເດີມແມ່ນບໍ່? ຈຸດເດີມ ບໍ່ມີຫຍັງປ່ຽນແປງ. ນ້ອງພອນກ້າພູດໄດ້ເຕັມປາກບໍ່ວ່າປະເທດໄທນີ້ໄດ້ອີ່ຫຍັງແບບຫຼາຍຢ່າງ? ເຮົາກ້າເວົ້າເຕັມປາກວ່າປະເທດໄທປ່ຽນຊີວິດ ແລະ ຄອບຄົວເຮົາຫຼາຍ. ໂອ້ ພີ່ນ້ອງເນາະ. ສຳລັບໂຕເຮົາເອງ ປະເທດລາວຄືບ້ານເກີດ ແຕ່ປະເທດໄທຄືປ່ຽນຊີວິດ ແລະ ຄອບຄົວເຮົາຫຼາຍ. ແມ່ນໆໆໆເນາະ ຄັນບໍ່ມີປະເທດໄທເນາະ ກະບໍ່ມີນ້ອງພອນມື້ນີ້ພີ່ນ້ອງ ຄອບຄົວເພິ່ນອຸດົມສົມບູນ ສົມບູນຂຶ້ນເນາະພີ່ນ້ອງເນາະ. ອ້າວ ດຽວອ້າຍຖາມເພີ່ມເຕີມເນາະວ່າ ເຄີຍຄິດບໍ່ວ່າຊິມາປະເທດໄທ? ຮອບແລກນະ ເຮົາບໍ່ໄດ້ຄິດ ເຮົາບໍ່ໄດ້ຄິດເລີຍວ່າເຮົາຊິມາປະເທດໄທ. ເພາະຫຍັງ? ຄືໃຈເຮົານະມັກ ເຮົາຢາກເປັນຄູກັບເປັນພະຍາບານ ເຮົາມັກດ້ານນີ້. ແລ້ວບັດນີ້ຄືແບບວ່ານ້ອງເຮົາເສຍຊີວິດ ນ້ອງເຮົາເສຍຊີວິດ ແລ້ວບັດນີ້ເຮົາກໍເລີຍແບບວ່າ ອີກຢ່າງກໍຄອບຄົວກໍທຸກຍາກ ກໍເລີຍເສຍສະຫຼະໃຫ້ນ້ອງຮຽນ. ໂອ້. ເຮົາກໍເລີຍເປັນຄົນທີ່ແບບເອື້ອຍເສຍສະຫຼະມາເຮັດງານ ສົ່ງນ້ອງຮຽນ. ຄືນ້ອງພອນນີ້ເປັນລູກຄົນໂຕບໍ່ ຫຼືໃດ? ແມ່ນ ເປັນລູກຄົນໂຕ. ໂອ້ ຮັບຜິດຊອບຫຼາຍເນາະ. ຈາກເຫດການ ຈາກມື້ນັ້ນພິກຜັນຈັ່ງໃດຄືໄດ້ມາປະເທດໄທ ມາກຸງເທບນີ້? ອັນເຮົາລັກມາ ພໍ່ກັບແມ່ນັ້ນໄປຫວ່ານເຂົ້າ. ໂອ້ ພີ່ນ້ອງ. ເຮົາລັກມານຳຍາດ. ແມ່ນບໍ່? ຮອບແລກພໍ່ກັບແມ່ຈົນຊິຂາຍງົວມາເອົາເຮົາ ເພາະວ່າເຮົາອາຍຸຍັງນ້ອຍ ອາຍຸແຄ່ 12 ປີເອງ. ຕອນມາກຸງເທບແລກໆ ອາຍຸ 12 ປີບໍ່? ແມ່ນ ປະຈຳເດືອນຍັງບໍ່ມີເລີຍ. ປາໂທ້ ພີ່ນ້ອງ. ເອົາ ມາຈາກພຸ້ນເປັນຫຍັງຄືມາທຳງານຢູ່ປະເທດໄທ ເພິ່ນຄືຮັບອາຍຸຍັງນ້ອຍຢູ່? ມາຢູ່ກັບຍາດ. ຢູ່ກັບພີ່ນ້ອງ? ແມ່ນ. ໂອ້ ຢູ່ແຖວໃດແຕ່ກີ້? ແຖວພະລາມ 2. ໂອ້ ພະລາມ 2 ເນາະ ພີ່ນ້ອງເນາະ. ຄັນເປັນບ່າວໄຊເຖົ້າແກ່ກະ ບ່າວໄຊກະບໍ່ກ້າຮັບແຫຼະ ຄືວ່າຍັງນ້ອຍ ອາຍຸຈຶ່ງ 12 ປີເນາະ. ເອົາ ມາຢູ່ນຳຍາດແຫຼະ ຈາກຢູ່ນຳຍາດແຫຼະ ໄດ້ເຮັດງານເລີຍບໍ່ ຫຼືຈັ່ງໃດ? ເຮັດ. ເຮັດນຳຍາດນະບໍ່? ແລກໆໄດ້ວັນເທົ່າໃດມາແລກ? ວັນລະ 100. ໂອ້ ວັນລະ 100 ເນາະ. ກໍຖືວ່າແພງເຕີບຢູ່ ວັນລະ 100 ແຕ່ກີ້ເນາະ. ກໍໂອເຄເດ້ ບ່າວໄຊວ່າວັນລະ 100 ສະໄໝກ່ອນແຕ່ກີ້ຈັກ 10 ປີກ່ອນເນາະ 14 15 ປີກ່ອນນີ້ກໍວ່າໂອເຄເດ້ເນາະ. ເອົາ ບ່າວໄຊຊິລົບກວນນ້ອງພອນ ໃຫ້ນ້ອງພອນຝາກຄົນລາວນຳເຮົາທີ່ວ່າໃຜມາກຸງເທບແລ້ວບໍ່ຄ່ອຍມີເງິນນະ ໃຫ້ນ້ອງພອນຝາກດູ. ອັນຜູ້ໃດທີ່ວ່າມາເຮັດງານຢູ່ປະເທດໄທເນາະ ຄັນຢາກມີເງິນເກັບ ພອນແນະນຳວ່າໃຫ້ແບ່ງເງິນເກັບອີກສ່ວນໜຶ່ງ ເຮົາຢອດກະປຸກໄວ້ກໍໄດ້ ເດືອນລະ 2000 ຫຼື 3000 ແລ້ວອີກສ່ວນໜຶ່ງກໍຝາກໃຫ້ພໍ່ໃຫ້ແມ່ ອີກສ່ວນໜຶ່ງເຮົາກໍໃຊ້ ແລ້ວເຮົາເກັບສະສົມແຕ່ລະເດືອນ ແຕ່ລະເດືອນ ສົມມຸດຄວາມຝັນເຮົາຢາກໄດ້ອີ່ຫຍັງ ເຮົາຊິໄດ້. ເພາະຫຍັງ? ປຽບທຽບເງິນເດືອນເຮົາ 9000 ເຮົາກໍຢອດຊະເດືອນລະ 2000 ສົ່ງໃຫ້ພໍ່ໃຫ້ແມ່ ເຈົ້າຂອງໃຊ້ ແລ້ວເຮົາຢາກໄດ້ຫຍັງເຮົາຊິໄດ້. ເປັນໃດພີ່ນ້ອງ ໄດ້ຟັງເລື່ອງລາວຂອງນ້ອງສາວເພິ່ນເລົ່າໄປແລ້ວເນາະ ເພິ່ນເລົ່າປະສົບການໃຫ້ຟັງແຫຼະ ບໍ່ວ່າສູ້ຊີວິດ ທຸກຍາກເນາະ ລຳບາກມາຫຼາຍໆຢ່າງ ເພິ່ນກະສູ້ຟັນຊີວິດມາຈົນລອດ ຈົນໄດ້ເທົ່າຊຸມື້ນີ້ເນາະ. ຝາກພີ່ນ້ອງ ບໍ່ວ່າພີ່ນ້ອງທັງຝັ່ງໄທຝັ່ງລາວເນາະ ຝາກກົດໄລ ກົດແຊ ກົດຕິດຕາມໃຫ້ບ່າວສົມໝາຍແດ່ເດີຄັບ. ຜູ້ໃດມັກຄລິບນີ້ກໍຄອມເມັນໃຕ້ຄລິບມາເດີຄັບເດີ. ຕິຊົມວ່າຈັ່ງໃດເນາະ ກໍໃຕ້ຄລິບມາເລີຍເນາະພີ່ນ້ອງ ຄອມເມັນໃຕ້ຄລິບມາເລີຍເນາະ. ກໍຂໍມຸດຂອບຄຸນພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຄລິບຂອງບ່າວສົມໝາຍເນາະ. ບໍ່ວ່າພີ່ນ້ອງທັງຝັ່ງໄທຝັ່ງລາວຕ່າງໆ ຢູ່ຕ່າງປະເທດ ຫຼືວ່າຢູ່ຫຼາຍໆພື້ນທີ່ເນາະ ຢູ່ທີ່ຕ່າງຈັງຫວັດເນາະ ກໍຂໍມຸກຂອບຄຸນຫຼາຍໆທີ່ເຂົ້າມາຕິດຕາມຮັບຊົມເນາະ. ຄລິບນີ້ບ່າວສົມໝາຍກໍໄດ້ຂໍຈົບຄລິບພຽງສ່ຳນີ້ເນາະພີ່ນ້ອງ. ຂໍກ່າວຄຳວ່າ ສະບາຍດີ ແລະ ສະຫວັດດີຄັບຜົມ.